ກາບທັກທາຍສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວ. ຕອນນີ້ບ່າວຈິດໄດ້ມາຢູ່ທີ່ຕະຫຼາດເຊໂນເນາະ ກໍຄືຊິພານາງເອກເພິ່ນມາເບິ່ງລົດເນາະ. ສະບາຍດີເດີ. ພານາງເອກ ຫຼືວ່າສາວເຕັມເນາະ ພາເພິ່ນມາເບິ່ງລົດ ເຫັນເພິ່ນຈົ່ມວ່າຢາກໄດ້ລົດເນາະ ພີ່ນ້ອງເອີຍ. ມື້ນີ້ກໍເລີກງາມຍາມດີເນາະ ກໍມີໂອກາດໄດ້ພາເພິ່ນອອກມາຢູ່ທີ່ຕະຫຼາດນີ້ແຫຼະ ອອກມາເບິ່ງລົດເນາະ. ໂອເຄ ໄປຫາເລາະເບິ່ງບາດນີ້. ນີ້ເນາະ ເຈົ້າຢາກໄດ້ລົດຫຍັງເກາະ? ຍັງບໍ່ຮູ້ເລີຍ. ຍັງບໍ່ຮູ້ເນາະ. ລົດວີໂກ້ບໍ່? ລົດວີໂກ້ ຫຼືວ່າລົດມໍເຕີໄຊ? ມີວາດສະໜາຢູ່. ໂອເຄເນາະ ດຽວຊິພາ FC ໄປຍ່າງເລາະຍ່າງຊົມເບິ່ງກ່ອນເນາະ. ກໍຄືສາວເຕັມເພິ່ນຢາກໄດ້ລົດຖີບໄຟຟ້າເນາະ ລົດຖີບໄຟຟ້າ ຫຼືວ່າຈັກກະຍານໄຟຟ້ານັ້ນເອງ. ໄປຫາຍ່າງເລາະເບິ່ງ ມາເບິ່ງນຳກັນເນາະ ວ່າຢູ່ຝັ່ງລາວຊິລາຄາເທົ່າໃດ ພີ່ນ້ອງເອີຍ. ນີ້ ນີ້ມີແຕ່ຄັນງາມໆ. ອັນນີ້ລົດຖີບໄຟຟ້າເບິດເລີຍບໍ່ບ່າວ? ວ້າ ງາມເນາະ. ມີລາຄາເລີ່ມຕົ້ນເທົ່າໃດນີ້? ໝື່ນປາຍ. ອໍ ອັນນີ້ຄືລົດຈັກໄຟຟ້າບໍ່? ພຸ້ນລົດຖີບໄຟຟ້າເນາະ ພຸ້ນເນາະ. ອໍ ນີ້ລົດຖີບໄຟຟ້າ ອັນນີ້ກໍງາມຢູ່ເດ້ ນີ້ເນາະ. ລາຄາ 8,600 ບໍ່? ອໍ 8,600 ຕາມປ້າຍເລີຍ. ໂອ້ ລາຄາເລີ່ມຕົ້ນ 5,500. ລາຄາເລີ່ມຕົ້ນ 5,500 ເນາະ 5,500 ກໍມີ. ນີ້ ອັນນີ້ກໍງາມຢູ່ເນາະ ອັນນີ້ກໍ ອັນນີ້ລາຄາເທົ່າໃດອັນນີ້? 11,900. ຊົງກະງາມຢູ່ນະພີ່ນ້ອງ. ງາມເນາະ. ເປັນລົດຖີບບໍ່ ຄືເປັນລົດຈັກ? ລາຄາໝື່ນຕົ້ນໆເນາະ 11,000. ຍີ່ຫໍ້ຈຳປາເນາະ. ອັນນີ້ນຳເຂົ້າມາແຕ່ທາງໃດນີ້ບ່າວ? ອັນນີ້ນຳເຂົ້າມາແຕ່ປະເທດຈີນເລີຍ. ປະເທດຈີນ. ອໍ ຈີນ ແຕ່ວ່າເປັນຂອງຈີນຕົວດີນະ. ໂດຍ ໂດຍ. ເປັນຈີນແທ້. ນຳເຂົ້າມາຈາກຈີນເນາະ. ກັບຍີ່ຫໍ້ແທ້ຂອງທຽມ ຂອງ ມີຫຼາຍເລີຍ. ມີເກດດີກັບເກດບໍ່ດີວ່າຊັ້ນເນາະ. ອັນເກດທຳມະດາກໍຕົວລາຄາ 5,000 ປາຍ. ອໍ ທຳມະດາ. ອັນນີ້ກໍຄືເກດດີເລີຍເນາະນີ້. ແມ່ນ ເກດດີເລີຍ. ໂອ້ຍ ລາຄາມັນກໍສູງແດ່ໜ້ອຍໜຶ່ງເນາະ. ໄປເລືອກເບິ່ງ ເລືອກເບິ່ງ. ເອົາຕາມທີ່ເຈົ້າມັກຫັ້ນແຫຼະ. ເຈົ້າມັກແບບໃດນະ? ອັນນີ້ກໍຊົງແບບຊົງງາມນີ້ ມີກະຈົກ. 8,600 ຕົວນີ້. ພຸ້ນກໍງາມແລ້ວ ພຸ້ນລົດຈັກເນາະ ອັນນີ້ ລົດຈັກໄຟຟ້າ. ອັນນີ້ 70 ນະ. ຊົງລົດແບບລົດຈັກເລີຍ. ອັນນີ້ແລ່ນໄດ້ຈັກໂລນີ້? ປະມານ 30-40 ໂລ. ໂອ້ 30-40 ໂລກໍໄກເຕີບຢູ່ເດ້ເນາະ. ເອີ ມັນຂຶ້ນເຮົາໃຊ້ງານກັນ ເຮົາທີ່ໄວ້ກໍໄວ້ສາມ ເອີຍ ເນາະ. ງາມຄັກອີ່ຫຼີ ຊົງນີ້ແຮງງາມ. ນີ້ເນາະ ອັນນີ້ແຮງງາມນີ້. ເອີ ເນາະ ນີ້ ອັນນີ້ເປັນລົດນຳເຂົ້າມາຈາກປະເທດຈີນເນາະພີ່ນ້ອງ. ຕົວນີ້ມີໃບຮັບຮອງການຮັບປະກັນເນາະ ຂອງບໍລິສັດ. ນີ້ ອັນນີ້ແຮງງາມ ຄືລົດຈັກເລີຍຕົວນີ້. ເປັນບໍລິສັດຂອງຢາດີ ເປັນອັນດັບໜຶ່ງຂອງໂລກ ຂອງຕ່າງປະເທດ. ຂອງດີເນາະອັນນີ້. ປ້າ ລາຄາກໍສູງເຕີບຢູ່ເດ້ອັນນີ້ 27,000. ນີ້ມັນຊິໃຊ້ເປັນແບບການເປັນແບບ ຄັກໆໆຢູ່. ອໍ ຂີ່ຮອດ 100 ໂລເນາະ 100 ໂລ 100 ຫຼັກ. ເນາະ ເລືອກເບິ່ງ ເລືອກເບິ່ງ. ສີກໍງາມເນາະ. ມັກແບບໃດ? ແບບນັ້ນບໍ່? ແບບນັ້ນກໍຊົງງາມຢູ່ແບບນັ້ນເນາະ. ເພາະວ່າສາມຄັນຂາຍໄປແລ້ວ. ຫາກໍນຳເຂົ້າມາບໍ່ນີ້? ອໍ ເຂົ້າມາໃໝ່ອ່ຽມເລີຍເນາະ. ມີແຕ່ສາມ ສອງສີນີ້ເນາະ. ດອກຈຳປາ ຂີ່ເລາະບ້ານນີ້ຄັກຢູ່ເດ້ນີ້ ນີ້ມີບ່ອນເກັບຂອງນຳ. ມັກບໍ່? ຄັນບໍ່ມັກກໍໄປຫາເລືອກເບິ່ງຮ້ານອື່ນກ່ອນ ເພາະວ່າແນວໃດ? ເບິ່ງຫຼາຍຮ້ານບໍ່ ຫຼືວ່າຊິເອົາບ່ອນນີ້ເລີຍ? ໄປເບິ່ງຮ້ານນັ້ນກ່ອນບໍ່? ດຽວຂໍໄປເບິ່ງຮ້ານນັ້ນກ່ອນເດີ ເບິ່ງຫຼາຍຮ້ານກ່ອນເນາະ. ງາມ ງາມຢູ່ໂຕນີ້ກະເນາະ ດຽວຊິແວ່ມາເບິ່ງໃໝ່ ແຕ່ວ່າຮ້ານນັ້ນມັນບໍ່ມີໂຕງາມເນາະ. ຈຳປາເນາະ ຍີ່ຫໍ້ຈຳປາ ເປັນລົດຖີບທີ່ນຳເຂົ້າມາຈາກປະເທດຈີນເນາະ ພີ່ນ້ອງເອີຍ. ອັນນີ້ກໍເປັນລາຄາເລີ່ມຕົ້ນເນາະ ຖືກສຸດແລ້ວນີ້ 5500 ບາດ. ດຽວກັບມາເດີ. ໄປ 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 ອັນນີ້ກໍງາມຢູ່ເນາະ ດຽວເຮົາເບິ່ງຫຼາຍຮ້ານກ່ອນ ເບິ່ງຫຼາຍຮ້ານ ເບິ່ງຕົວເລືອກ ຫຼາຍຕົວເລືອກເນາະ ພີ່ນ້ອງເອີຍ ເບິ່ງຫຼາກຫຼາຍລາຄາ. ອັນນີ້ກໍເປັນລົດຖີບໄຟຟ້າ ຫຼືວ່າຈັກກະຍານໄຟຟ້າ. ຮ້ານນີ້ກໍມີຫຼາກຫຼາຍໃຫ້ເລືອກເລີຍ ຮ້ານນີ້. ໄປ ໄປເນາະ ອັນນີ້ກໍແຮ່ງຊົງງາມຄັກ ອັນນີ້ກໍເນາະ. ສ່ວນຫຼາຍຈະເປັນນຳເຂົ້າມາຈາກປະເທດຈີນເນາະ ພີ່ນ້ອງເນາະ. ລາຄາ 13,000 ຮ້ານນັ້ນ 11,000 ເນາະ. ນີ້ມາເບິ່ງຫຼາກຫຼາຍລາຄາ ມັນກໍບໍ່ຄືກັນ ມັນຄົນລະຍີ່ຫໍ້ເນາະ. ຮ້ານນັ້ນຍີ່ຫໍ້ຈຳປາ ຮ້ານນີ້ອີ່ຫຍັງນີ້ ບອດໄທບໍ່? ໄທບໍ່? ບອດໄທ ບໍ່ຮູ້ວ່ານຳເຂົ້າມາແຕ່ໃສ. ໄດ້ລາຄາເທົ່າໃດນີ້? ເພິ່ນມີງົບມາ 8,000 ເນາະ ພີ່ນ້ອງ. ເລືອກເບິ່ງ ເລືອກເບິ່ງ. ມີສີມ່ວງຂ້າງໜ້າກໍໄດ້. ອັນນີ້ນຳເຂົ້າມາແຕ່ໃສນີ້ສາວ? ຫຼາຍປະເທດ. ບໍ່ໄດ້ມີນຳເຂົ້າມາຈາກໄທບໍ່? ມີບໍ່? ໜ້າຈະບໍ່. ບໍ່ມີເນາະ. ສີມ່ວງນີ້ດຽວກັນ 8,800 ໄດ້ຢູ່. 8,800 ນີ້ເນາະ ລາຄາ 8,800 ປະມານນີ້. ຖ້າວ່າຢູ່ຝັ່ງໄທລາຄາເທົ່າໃດເນາະ ພີ່ນ້ອງເອີຍ ຄອມເມັນມາບອກບ່າວຈິດແດ່ເດີເນາະ. ຢູ່ຝັ່ງລາວເຮົານີ້ກໍປະມານນີ້ເນາະ. 7,200 ເນາະ 7,200 ບາດ. ເອົາຕາມທີ່ເຈົ້າມັກຫັ້ນແຫຼະ ເຈົ້າມັກແບບໃດເນາະ ເລືອກເອົາເລີຍ. ມີເຄື່ອງຊັກຜ້ານຳເນາະ ເຄື່ອງຊັກຜ້າ. ຍັງບໍ່ມັກບໍ່? ເລືອກຍາກແທ້. ອ້າວ ເນາະ ເບິ່ງຮ້ານໃດອີກບາດນີ້. ຂອບໃຈເດີສາວເດີ. ໄປ ໄປ ກັບໄປຮ້ານນັ້ນອີກແລ້ວບໍ່? ນີ້ເນາະ ບັນຍາກາດຢູ່ທີ່ຕະຫຼາດເຊໂນ ພີ່ນ້ອງເອີຍ ບັນຍາກາດຍາມສວຍໆເນາະ ຄົນກໍບໍ່ຢາກມີປານໃດ. ເອົ້າ ກັບມາຮ້ານເກົ່າແລ້ວບາດນີ້. ເອົາ ເອົາແບບໃດ? ຮອດເລີຍເນາະ 5,500 ບາດເນາະ. ເພິ່ນຈະຂຽນປ້າຍລາຄາເປັນແບບລາຄາເງິນບາດເລີຍເນາະ. ເງິນກີບໜ້າຈະສູງ. ອັນນີ້ 10,800 ເນາະ. ໂອ້ ນີ້ກໍເປັນ ຮະ? ຮັບປະກັນປີໜຶ່ງ. ຮັບປະກັນປີໜຶ່ງ. ມັນເປັນຍີ່ຫໍ້ຂອງຈາດີ. ພຸ້ນແຫຼະເນາະ ບ່າວຈິດມັກພຸ້ນແຫຼະ ລົດຈັກໄຟຟ້າພຸ້ນແຫຼະນະ ແຕ່ມັນຊົງມັນງາມເນາະ. 16,000 17,000 ໂຕນີ້. ນີ້ເນາະ ບ່າວຈິດມັກແບບນີ້ເດ້ນີ້ ຂີ່ລຸຍໂລດນີ້ ແຕ່ວ່າລາຄາມັນກະຄ່ອນຂ້າງທີ່ຈະສູງເນາະ ເອົາສ່ຳງົບເຮົາມີນີ້ແຫຼະ. ນີ້ ມາເບິ່ງທາງນີ້ ອັນນີ້ງົບພໍໄດ້ຢູ່ບ່ອນນີ້ເນາະ ນີ້ 6,800 8,600 ເນາະ ບໍ່ແມ່ນ 6,800 8,600 ນີ້ 8,600 ບາດ. ດອກຈຳປາເນາະ ແບບນີ້ບໍ່? ມີສອງສີນີ້ເນາະ ສີແດງ ສີດຳກັບສີອັນນີ້ ນຳເຂົ້າມາຈາກປະເທດຈີນເນາະ ລາຄາ 11,900 ບາດ. ຖ້າວ່າເງິນກີບເທົ່າໃດອ້າຍ? ເງິນກີບຈັກລ້ານ? ເງິນບາດ 11,900 ດຽວຊິເບິ່ງເງິນກີບ ເຣດເງິນກີບ. ມັກໂຕນີ້ບໍ່? ນາງເອກເພິ່ນມັກໂຕນີ້ເນາະ ສາວເຕັມ. ຈະມັກໂຕໃດ? ມີບໍ່? ມີກໍມີແມ່ນເດ້ນີ້ ເນາະ. ເອີ ຂຶ້ນນຳເລີຍ. ຊົງນີ້ກໍງາມຢູ່ ຊົງນີ້ກໍໄດ້. ໄປຊິງບາດນີ້. ໂອ້ ຄັກເນາະ ໂຕນີ້ກັນນີ້ ມີບັງລົມອີກ. 8,600 ບາດ. ເອົາ ໃຫ້ເລືອກອີກບາດໜຶ່ງ ເອົາໂຕໃດ? ເອົາໂຕໃດ? ນີ້ ລອງໂຕນັ້ນໂຕນີ້ຢູ່. ສ່ວນຫຼາຍຈະມີຍີ່ຫໍ້ດຽວເນາະ ຍີ່ຫໍ້ຈຳປານີ້. ລອງນັ່ງເບິ່ງ ຄັກຢູ່ບໍ່? ຄັກບໍ່? ແຕ່ບໍ່ມີແວ່ນເນາະ. ເອົາ ຕັດສິນໃຈເລືອກ. ລົດໄດ້ເທົ່າໃດອັນນີ້? ຖ້າວ່າຊິເອົາ ຈ່າຍສົດເລີຍນະ. ກໍລົດໄດ້ຢູ່ ລົດນີ້ບໍ່ໄດ້ ລົດໄດ້ຢູ່ປະມານ ອໍ ລົດໄດ້ປະມານ 200 ບາດ. 71,700 ປະມານ 11,700 ເອົາບໍ່? ຫຼືວ່າຊິໄປເບິ່ງຕາມສ່ຳງົບມີ? ນີ້ເນາະ ນີ້ຍັງຊິມາຖາມໝູ່ຢູ່ ເຈົ້າມັກເຈົ້າກໍເອົາເລີຍ. ສຸດທ້າຍກໍເລືອກໄດ້ແລ້ວເນາະ ເລືອກເອົາຄັນນີ້ເນາະພີ່ນ້ອງເອີຍ. ສີສົດໃສ ນີ້ ລົດຖີບໄຟຟ້າວ່າຊັ້ນເນາະພີ່ນ້ອງເອີຍ. ເຂົ້າກັບໜ້າຕາຄົນເລີຍ. ລາຄາ ແຕ່ອັນນີ້ກໍງາມເນາະ 11,900 ເນາະ ເພິ່ນລົດໃຫ້ 200 ເຫຼືອ 11,700 ບາດ. ເຊັກ ປຶບ ລໍເພິ່ນເຊັກເຄື່ອງໃຫ້ເນາະ. ລົດນຳເຂົ້າມາຈາກປະເທດຈີນ. ໃນໃຈກໍຢາກໄດ້ແບບນີ້ພຸ້ນແຫຼະເນາະພີ່ນ້ອງເອີຍ ແນວແບບຊົງແບບລົດຈັກເນາະ ກໍຄືຊິຂີ່ໄດ້ໄກຢູ່ອັນນີ້ ແຕ່ວ່າລາຄາກໍສູງເຕີບ. ອໍ ເນາະ ໂຕນີ້ແຮງງາມ. ໂຕໃດ ວ່າຊິມັກໂຕໃດໃນນີ້? ນີ້ແຫຼະ ມັກນີ້ແຫຼະນີ້. ບໍ່ ມັກໂຕໃດ? ມີແຕ່ຄັນງາມໆເນາະ ເລືອກບໍ່ຖືກ. ເລືອກສ່ຳທີ່ງົບມີເນາະ ເອົາໂຕນີ້ ລາຄາ 11,000 ກຳລັງເຊັກເຄື່ອງເນາະ. ນີ້ ອັນນີ້ກໍເປັນບ່ອນໃສ່ແບັດ ສ່ກ້ອນແບັດ ຍີ່ຫໍ້ຈຳປາ ເປັນລົດຖີບໄຟຟ້າທີ່ນຳເຂົ້າມາຈາກປະເທດຈີນເນາະ. ອັນນີ້ເພິ່ນສ່ວນຫຼາຍຈະນຳເຂົ້າມາຈາກປະເທດຈີນເນາະ. ທາງປະເທດໄທຍັງບໍ່ທັນໄດ້ມີນຳເຂົ້າມາ ມີແຕ່ນຳເຂົ້າມາລົດຈັກເນາະ ພວກຮອນດ້າ. ນີ້ໝໍ້ແບັດມາແລ້ວ ໝໍ້ແບັດກະໃຫຍ່ເຕີບເດ້ເນາະ. ແບັດສອງໜ່ວຍ ໃສ່ແບັດສອງໜ່ວຍພຸ້ນເນາະ. ສີ່ ປາດໂທ້ ນີ້ເນາະ ແບັດໃຫຍ່ສີ່. ສາກຈັກຊົ່ວໂມງຊິແລ່ນໄດ້ນີ້? ສາກ 4 ຊົ່ວໂມງ 4 ຊົ່ວໂມງເນາະ. ແລ່ນໄດ້ຈັກໂລກໍລືມແລ້ວນີ້? ນີ້ແລ່ນໄດ້ຈັກໂລ? ໄດ້ຢູ່ປະມານ 40 ໂອ້ 40 50 ໂລ ກໍຖືວ່າໄກພໍສົມຄວນເນາະ. ນີ້ເລີຍ ສີນີ້ເລີຍເນາະ. ຮອຍຫຍັງອັນນີ້? ຫາກະນຳເຂົ້າມາເນາະ ເພິ່ນວ່າ ຫາກະນຳເຂົ້າມາເລີຍ. ແຕ່ວ່າມີຮອຍໜ້ອຍໜຶ່ງເນາະ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ເນາະ ມັນມີຮອຍໜ້ອຍໜຶ່ງ. ຫາກະນຳເຂົ້າມາເລີຍ ເພິ່ນວ່າ. ກະໂອເຄຢູ່ເນາະພີ່ນ້ອງເອີຍ ຊົງກະງາມຢູ່ນີ້. ທາງອ້າຍເພິ່ນກຳລັງໃສ່ກ້ອນແບັດໃຫ້ເນາະ. ພຸ້ນແຫຼະ ດຽວໄປຈ່າຍເງິນກ່ອນບາດນີ້. ມີສອງສີເນາະ ຍີ່ຫໍ້ນີ້ ຊົງນີ້ມີສອງສີ ມີສີດຳກັບສີຂຽວອ່ອນ ນີ້ເນາະ. ສີນີ້ມັນກະຢາກມືດໆແດ່. ມືດເນາະ. ປາ ຄັກວ່ະ. ສອງໝື່ນເທົ່າໃດນີ້? 27,000 ເນາະ. ໂອ້ ລາຄາກະສູງເຕີບເນາະ. ງົບບໍ່ເຖິງພີ່ນ້ອງເອີຍ ງົບບໍ່ເຖິງ ກະເລີຍເອົາໂຕນັ້ນ. ອັນນີ້ເປັນຍີ່ຫໍ້ຫຍັງອັນນີ້? ຢາເດເນາະ ຍີ່ຫໍ້ຢາເດ ນຳເຂົ້າມາຈາກປະເທດຈີນພຸ້ນແຫຼະເນາະ. ຄົນໄທບໍ່ຄ່ອຍມີເນາະ. ໄທຍັງບໍ່ມີນຳເຂົ້າມາ ມີແຕ່ນຳເຂົ້າມາລົດຈັກ ພວກຮອນດ້າ ພວກເວບເນາະພີ່ນ້ອງ. ລົດຈັກ ລົດຖີບໄຟຟ້າ ຫຼືວ່າລົດຈັກໄຟຟ້າ ເພິ່ນຈະນຳເຂົ້າມາຈາກປະເທດຈີນເປັນສ່ວນໃຫຍ່. ເອົາ ມາຈ່າຍເງິນເລີຍບາດນີ້ເນາະ. ຮັບປະກັນ 6 ເດືອນເນາະເອື້ອຍ. ຈ່າຍສົດເລີຍ. ໂອ້ຍ ຂອບໃຈ ຂອບໃຈ. ຈ່າຍເປັນເງິນບາດເນາະພີ່ນ້ອງ. ຖ້າວ່າເງິນກີບກະ 7,600,000 ເນາະ. ລອງໃສ່ເບິ່ງດູຫາ. ນີ້ ອັນນີ້ກະເປັນຂອງແຖມຂອງເພິ່ນເນາະ ໝວກກັນນັອກ. ລອງໃສ່ເບິ່ງດູ. ຖອດໝວກອັນນັ້ນກ່ອນນະ. ນີ້ເນາະ ຂອງແຖມເພິ່ນກະແຖມໝວກກັນນັອກໃຫ້. ໂອ້ ໄປຊິງບາດນີ້. ແຖມຫຍັງໃຫ້ແດ່ນີ້? ອັນນີ້ກະເປັນບິນເນາະ ບິນເງິນ ບິນຈ່າຍເງິນ ທັງເບິດ 11,700 ບາດ ຈ່າຍເປັນເງິນບາດເລີຍພີ່ນ້ອງ. ແຖມເສື້ອໃຫ້ນຳເນາະ ນີ້ ແຖມເສື້ອຊຳຊຸງ. ໂອເຄ ຂອງແຖມເພິ່ນກະມີປະມານນີ້ເນາະ. ຖ້າວ່າມີບັນຫາອີ່ຫຍັງກະເຂົ້າມາຫາເພິ່ນໄດ້ເນາະ ຕະຫຼອດໄລຍະເວລາ 6 ເດືອນ ຮັບປະກັນ 6 ເດືອນ. ໂອເຄເນາະ ລົດອອກມາໃໝ່ ດຽວຊິລອງຂີ່ເບິ່ງກ່ອນ ເປັນຈັ່ງໃດ ຊິຄັກຢູ່ບໍ່ເນາະພີ່ນ້ອງເອີຍ. ນີ້ ໂອ້ ກະຖືວ່າໂອເຄຢູ່ເນາະ. ລາຄາ 11,700 ເນາະ ຈາກ 900 ເພິ່ນລົດໃຫ້ 200 ເຫຼືອ 700 11,700 ນີ້ກໍຖືວ່າ ອັນນີ້ຢູ່ເນາະ ຄັກຢູ່ ນີ້ເນາະ ທຸກຄົນຄິດວ່າຄັກຫຼືບໍ່ເນາະ ພີ່ນ້ອງເອີຍ. ນີ້ ສວດຊົງກໍຖືວ່າໂອເຄຢູ່ ເປັນຈັ່ງໃດ FC ວ່າຄັກຢູ່ບໍ່ເນາະ ລາຄານີ້ ລົດຊົງນີ້ເນາະ ລົດໄຟຟ້າ ສົມກັບລາຄາຢູ່ຫຼືບໍ່ເນາະ ກະຄອມເມັນມາບອກບ່າວຈິດແດ່ເດີເນາະ. ກະຊິໄດ້ຂີ່ເມືອບ້ານແລ້ວບັດນີ້ເນາະ ເມືອຮອດບ້ານ ບ້ານໂຄກກະປະມານ 10 ກວ່າຫຼັກ ບໍ່ຮູ້ວ່າຊິຂີ່ຮອດຫຼືບໍ່ເນາະ. ໂອເຄ ໄປ ສຳລັບຄລິບນີ້ບ່າວຈິດກະມີພຽງສ່ຳນີ້ເດີເນາະ ພີ່ນ້ອງເອີຍ. ໄປໆ ຂໍຕົວເມືອກ່ອນ. ໄປ ຂຶ້ນມາ.